ອ້າຍແກ້ວ ມີຫົວໄປກະເລີຍວະ ອ້າຍແກ້ວເອີຍ. ໂທ້ ໂອ້ ນ້ຳທິບ. ຮັລໂຫຼອ້າຍ ມື້ແລງວ່າງບໍ່? ໄປກິນຊີ້ນດານຳກັນເນາະ ໄປສອງຄົນ ໄປສະຫວີດນະ ແຕ່ງໂຕຫຼໍ່ໆມາເດີ. ດຽວຊິແຕ່ງໄປສຸດຍອດ ຫຼໍ່ສຸດໃນປັດຕະພີ. ເອ ເປັນເລີ ປ້າ ເຮັດເລີວະ ສາວຊວນໄປກິນເຂົ້າຕອນແລງນີ້. ເອ ຊິໄປຫຍັງເອເລີ ແລງຕ້ອງແຕ່ງໂຕດີໆ ມີພູມຖານ. ເລື່ອງແມ່ອັນປ້ອມໄປມື້ນັ້ນເວ. ກໍແມ່ກັນເອົາໄປມື້ນັ້ນ ມັນເປັນກາກ ໂອ້ ແມ່ນັ້ນນະ ຢ່າໄປແຍ່ ເຢັນເນາະ ໄຕ້ຫວານເຂົາສາມເຂົາຈຽນນະ. ເລື່ອງບາລີປານນັ້ນກໍເປັນກາກ ກາຍວ່າຂະເຢັນເຂົາຈຽນສາມເບັກໆ ເອີ ເປັນຊີ້ເລີຍເລີຍ ເບິ່ງງາມກົນມັນນັ້ນ ໄດ້ເຫັນເນາະ ໄຕ້ຫວານເຂົາສາມຈຽນ ແມ່ນີ້ເປັນກາກ. ແຕ່ງໂຕດີມີພູມຖານ. ໂອ້ຍ ໄປລະ ໄປກັນເລີຍສ່ຽວ. ເອ ເສື້ອໝານໄປຢູ່ເກລືອຫວາ? ຄັກບໍ່ອ້າຍ ນ້ອງພາມາດິນເນີມື້ນີ້. ກະຄັກ ແຕ່ວ່າເຮົາຄືມານັ່ງຢູ່ນີ້ວະນ້ອງ? ອ້າວ ບັນຍາກາດດີສຸດລະອ້າຍ ແບບນີ້ນະ ຄັກສຸດແລ້ວ. ປ້າ ມື້ນີ້ອ້າຍຄືແຕ່ງໂຕຫຼໍ່ແທ້ ລຸກໃຫ້ນ້ອງເບິ່ງດູນະ. ອໍ ໂຄດຫຼໍ່ເລີຍອ້າຍ. ສະໄໝໜ້ານີ້ເຂົາເອົາອ້າຍເປັນນາຍບ້ານເດ້. ແມ່ນບໍ່ອ້າຍ? ໂອ້ ນ້ອງຢາກເປັນເມຍນາຍບ້ານເດ້. ຖືກແລ້ວ ມາລົມກັບອ້າຍ. ແມ່ນບໍ່ອ້າຍ? ອ້າຍຄືບໍ່ເປັນກອງຫຼອນເອົາ? ຫຶ? ກອງຫຼອນ. ບໍ່ ອ້າຍຢ້ານກອງຫຼອນ ອ້າຍຢ້ານປືນ. ອໍ ມັນໄດ້ພາຍປືນຄັກເດ້ອ້າຍ. ອ້າຍບໍ່ມັກອັນນັ້ນຫັ້ນນະ ມັນໄດ້ໄປເຝົ້າເຂົ້າໄຮ່ເຂົາຍາມນັ້ນນະ. ມັກເສຍເຂົ້າໄຮ່ເລີຍ. ອ້າວ ມັນຈັ່ງໄດ້ມີປືນພາຍເດ້ອ້າຍ. ໂອ້ ອ້າຍບໍ່ມັກປືນ. ອໍ ອັນອ້າຍຢ້ານປືນ. ດຽວໆ ນ້ອງມີຫຍັງໃຫ້ອ້າຍເບິ່ງ ໃຫ້ອ້າຍເບິ່ງເດີ. ສະຫວັດດີຄັບພີ່ນ້ອງຄັບ. ເທ່ບໍ່ອ້າຍ ເທ່ບໍ່? ຄາລາບາວຜູ້ໃດ? ໂຄດເທ່ເລີຍ. ອ້າຍກໍມີຫຍັງໃຫ້ນ້ອງ. ອີຫຍັງອ້າຍ? ຈຸບປະຈຸບອອກໃໝ່ລ່າສຸດ 2026. ຈຸບປະຈຸບສີຂຽວບໍ່ອ້າຍ? ອ່າຮະ ກິນຈັ່ງໃດນີ້ອ້າຍ? ເລຍກິນເລີຍຫວາ? ແມ່ນ ແມ່ນ ຮຽນກິນດ້ວຍ. ນ້ອງບໍ່ເຄີຍກິນນະ ທາງໃນມັນກິນໄດ້ບໍ່ ຫຼືກິນທາງນອກ? ອັນ ຢ້ານກິນບໍ່ໄດ້ເດ້ ອ້າຍຊື້ແຕ່ກະບຽດມາໄດ້ 2 ປີ. ອ້າວ 2 ປີໄດ້ ອ້າຍບອກອອກໃໝ່ລ່າສຸດ 2026. ອໍ ອັນ ກິນໄດ້ 2026 ເຂົາວ່າ 2026. ກິນແບບໃດ ນ້ອງບໍ່ເຄີຍກິນນະ. ໄຄໄດ້ນີ້ອ້າຍ. ຄັກອີ່ຫຼີ ມີໂຕເຕົ່າແຖມໃຫ້ອີກ. ໂຕເຕົ່າຫຼືໄດໂນເສົານີ້ອ້າຍ? ໂຕນີ້ນະ ໂຕເກົ້າກິວອັນນີ້. ບ້ານເຮົາເອີ້ນເກົ້າຫຍັງ? ຈັກ ໜ້າຈະເກົ້າເກີກ 98. ປ້າ ສູງແທ້ຫວາ. ຮັລໂຫຼອ້າຍ ອັນມາຕັດໄມ້ໃຫ້ແດ່ ມັນສູງນີ້ຕັດບໍ່ເຖິງ ແມ່ໃຊ້ມາຕັດໄມ້ນີ້. ໂອ້ ສູງຂະໜາດ. ໂອ້ ກັນວ່າຊິໄປຕັດໄມ້ຜູ້ສາວນະ ເຂົ້າບໍ່ແລໝາກມີດນີ້. ກັນກູວ່າເຂົ້າຢູ່ເຖົ້າ. ອໍ ເຂົ້າຢູ່ເນາະ. ໂອ້ ເປັນເລີ ເຂົ້າແຕ່ມີດເທົ່ານະ. ໂອ້ ມີດຜູ້ຫວຽດ ຊື່ຜູ້ຫວຽດ. ບ້າໝາເອີຍ. ເລື່ອງຕັດຕົ້ນໄມ້ໄວ້ເຈີອ້າຍ ອ້າຍຮັບຈ້າງຕັດຕົ້ນໄມ້ທົ່ວປະເທດລາວມາແລ້ວ. ໂອ້ ເກັ່ງແຮງອ້າຍ ຕື່ມມາໃໝ່ໆບໍ່ນີ້ອ້າຍ. ສຸດຍອດເລີຍ. ປ້າ ອ້າຍໂຄດເກັ່ງເລີຍ ໄປຮຽນຕັດໄມ້ຢູ່ໃສ? ເລື່ອງຕັດຕົ້ນໄມ້ໄວ້ເຈີອ້າຍແຕ້ວ ຈະນັ້ນອ້າຍໄປຂ້ຽວໄຮ່ຢາໄຮ່ເມັ້ນ ເຮັດໄຮ່ເຂົ້າເລີນະ. ອ້າຍຕັນຈະນັ້ນນະ ເຈົ້າຊຸມປ້າໂຮກ. ອ້າຍເປັນຫຍັງອັນນັ້ນນະ? ເຈົ້າຄືເກົາຫຳອ້າຍ? ອັນເປັນກາກ. ເປັນແຕ່ດົນລະອ້າຍ? ໂອ້ ເປັນເຫິງໝູ່ 4-5 ປີເພຄວາຍ. ອັນອ້າຍວ່າຊິຂອບເມືອ ອ້າຍມີວຽກໜ້ອຍໜຶ່ງຢູ່ເຮືອນ. ເມືອໄວແທ້ອ້າຍ ນ້ອງວ່າຊິຂ້າໄກ່ໃຫ້ກິນ. ໂອ້ ເທື່ອໜ້າກ່ອນ ອ້າຍມີວຽກໜຶ່ງ. ໂອເຄ ໂອເຄ ຂອບໃຈເດີ. ອ້າຍເມືອກ່ອນ. ໃຈອ້າຍ. ຄືຟ້າວເມືອໄວແທ້ວະ? ຮັລໂຫຼອ້າຍ ມາຮັບແດ່ດູ ຫຼິ້ນຢູ່ຖຽງນາ ນານ້ອງມີຖຽງນາ ໂຄດຄັກເລີຍອ້າຍ ມາຮັບເດີຢູ່ເຮືອນ. ຕົວໃດນາ? ແມ່ນອ້າຍ. ຕົວນັ້ນ? ແມ່ນ. ນານ້ອງເບິດຫວາ? ແມ່ນ ນານ້ອງເບິດ ຂາຍເບິດ. ໄປດອກ. ລອງເບິ່ງຕົວເຕີກັນເນາະ. ໄປ. ຄວາມຝັນຂອງນ້ອງເລີຍເດ້ອ້າຍ. ຝັນຫຍັງ? ຝັນຄືແມ່. ໂອ້ ແມ່ນ້ອງເຮັດອີ່ຫຍັງລະ? ກໍເຮັດນານີ້ແຫຼະ. ເຮັດນາ? ກະດົກເຂົ້າ ດຳນາ ກ່ຽວເຂົ້ານັ້ນແຫຼະ. ອໍ ຄືຊິເປັນຄວາມຝັນອັນຍິ່ງໃຫຍ່ເນາະ. ແມ່ນ ຄັນມີອ້າຍມາດົກນຳແຮ່ງຊິແບບໂຣແມນຕິກຫັ້ນນະອ້າຍ. ໂຣແມນຕິກອີກ. Yes. ອ້າຍກໍມີຄວາມຝັນຄືກັນ. ຈັ່ງໃດອ້າຍ? ອ້າຍກໍຢາກເປັນຄືພໍ່ອ້າຍ. ພໍ່ອ້າຍເປັນຫຍັງ? ເປັນມະເຮັງ. ຫຍອກ ບໍ່ໄດ້ເປັນ. ພໍ່ອ້າຍກໍເຮັດໄຮ່ເຮັດນາຢູ່ບ້ານ. ແຕ່ວ່າ ຕອນນັ້ນ ພໍ່ນ້ອງນະ ໄປໃສມີແຕ່ຄົນຢ້ານເດ້. ເປັນຫຍັງ? ພໍ່ນ້ອງເປັນເອດ. ນ້ອງກໍເປັນມາຈາກພໍ່. ເຊົາບໍ່ເວົ້າເນາະ. ແຕ່ກີ້ອ້າຍມາເຮັດນາ ຮູ້ບໍ່? ບໍ່ຮູ້ແລ້ວນ້ອງ. ອໍ ເກີດບໍ່ທັນ. ອ້າຍກຳລັງເວົ້າເດ້. ໂດຍໆ ແຕ່ກີ້ອ້າຍໄປເຮັດນານຳພໍ່ແມ່ອ້າຍ ຍ່າງໄປຕາມຄັນນາ ໄປລົກຢານາຢູ່ ປວດຂີ້. ອ້າວ ແລ້ວອ້າຍເຮັດແນວໃດບັດນີ້? ຂີ້ໃສ່ສົ້ງເລີຍອ້າຍນະ. ໂອ້ ຍ ຕາຍຢາກຫົວ. ປວດຂີ້ແລ້ວບັດນີ້ນະ. ຮະ? ໄປກ່ອນເດີອ້າຍ. ໄປຫຍັງ? ຂີ້. ບໍ່ໄດ້ໄປຈອບເບິ່ງບໍ່ວະນະ. ໂອ້ ໄປແລ້ວກົ້ນຄືຊິດຳເວີຍ. ໂອ້ ຄືຊິເປັນກາກແຫຼະກູວ່າ. ອ້າຍ ຄົນທີ່ອ້າຍລົມຢູ່ນີ້ເປັນແຟນຂອງນ້ອງເດ້. ຈົດອີ່ຫຍັງ ປະຫວັດອີ່ຫຍັງຮຽບຮ້ອຍແລ້ວ. ຊິແຕ່ງດອງ 2-3 ເດືອນນີ້. ຂ້ອຍກໍບໍ່ໄດ້ຮູ້ວ່າລາວຫັ້ນນະມີເຈົ້າຢູ່ແລ້ວ. ແຕ່ຕອນນີ້ຂ້ອຍກໍມັກລາວໄປແລ້ວເດ້. ອ້າຍ ຈັ່ງໃດກໍໃຫ້ອ້າຍເຊົາລົມກັບລາວຊະ. ຖືວ່ານ້ອງຂໍ ກຳລັງຊິສ້າງອະນາຄົດໄປນຳກັນ ກຳລັງຊິສ້າງຄອບສ້າງຄົວໄປນຳກັນ. ແນວໃດກໍໄດ້ ໃຫ້ອ້າຍເຊົາຫຍຸ້ງກັບລາວຊະເດີ. ນ້ອງຂໍຊະ ເຊົາຊະ. ນີ້ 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 ໄວ້ ເອົ້າ ເປັນຫຍັງ? ມີຜູ້ຊາຍຄົນໜຶ່ງມາເວົ້າກັບອ້າຍ. ເຂົາເວົ້າແນວໃດ? ອີກ 2-3 ເດືອນທິບກໍຊິແຕ່ງດອງແລ້ວເດ້. ບໍ່ແມ່ນ ພວກນ້ອງເລີກກັນພໍແຮງແລ້ວຈັ່ງມາລົມກັບອ້າຍ. ທິບເລີກ ແຕ່ເຂົາບໍ່ໄດ້ເລີກກັບທິບ. ເອົາ ແລ້ວອ້າຍຊິໃຫ້ນ້ອງເຮັດແນວໃດຊັ້ນນະ? ກໍເລີກກັນແລ້ວເດ້. ນ້ອງບໍ່ຕ້ອງມາຫຍຸ້ງກັບອ້າຍ. ແລ້ວທີ່ຜ່ານມາເດຊະ? ໃຫ້ມັນເປັນພຽງຄວາມຝັນຊະເທົ່ານັ້ນ. ທິບໄປຄົບກັບເຂົາຊະ. ທິບບໍ່ໄດ້ຕ້ອງການຜູ້ຊາຍແບບນັ້ນນະ. ລາວບໍ່ໄດ້ຮັກທິບ, ລາວເຂົ້າມາຕົວະທິບຊື່ໆ. ທິບກັບໄປຄົບກັບເຂົາຫັ້ນມັນຖືກແລ້ວ. ເຂົາສາມາດເຮັດໃຫ້ທິບສະບາຍໄດ້. ອ້າຍຟັງແຕ່ເຂົາຫັ້ນບໍ? ອ້າຍຄືບໍ່ຟັງທິບແດ່? ທິບຕ້ອງເລືອກ. ທິບກັບໄປຄົບກັບເຂົາຊະ. ອ້າຍກໍຜິດທີ່ເຂົ້າມາຫາທິບນະ. ເຮົາຈົບກັນສ່ຳນີ້ຊະທິບ. ຄືເວົ້າງ່າຍແທ້. ໄດ້ແຕ່ຮັກ ບໍ່ໄດ້ຄອບຄອງ ບໍ່ໄດ້ເປັນເຈົ້າຂອງ ບໍ່ໄດ້ເປັນຫຍັງກັນ ໄດ້ແຕ່ສ່ອງເຟສຂອງເຈົ້າທຸກເຊົ້າຄ່ຳ ຄົນສຳຄັນຂອງນ້ອງນັ້ນແມ່ນເຂົາ ເຫັນໂພດເສົ້າໂພດເຫງົາບໍ່ມີຄູ່ ຢາກມີໝູ່ມີຄົນຂ້າງກາຍ ເຈົ້າມີຜົວແລ້ວເປັນຫຍັງຄືຕົວະໄດ້ ເຈົ້າຊ່າງອັນຕະລາຍແທ້ນໍ. ໜ້າຕາເຈົ້າງາມເກີນຕ້ານ ຜົວເຈົ້າເປັນຕາຢ້ານເກີນໄປ ຮອຍຍິ້ມເຈົ້າງາມບາດໃຈ ແຕ່ອັນຕະລາຍຍ້ອນຜົວເຈົ້າມີປືນ. ບໍ່ຢາກເຮັດຜິດສິນຫ້າຂໍ້ສາມ ເຈົ້າງາມ. ກ່ອນອື່ນໝົດແມ່ນຂໍຂອບໃຈຜູ້ສະໜັບສະໜູນຫຼັກຂອງເຮົາແດ່ເດີ ນັ້ນກໍຄືຮ້ານບົວພາຕະຫຼາດເຊົ້າຊັ້ນໜຶ່ງ ມີເຄື່ອງສຳອາງຄົບທຸກຢ່າງຫຼາກຫຼາຍ ໃຜທີ່ຢາກໄດ້ເຄື່ອງສຳອາງລາຄາຖືກ ຮີບໄປຈັດເລີຍທີ່ຮ້ານບົວພາຕະຫຼາດເຊົ້າຊັ້ນໜຶ່ງ ແລະກໍຂໍຂອບໃຈແບຣນເທິກຊິງ ເປັນນ້ຳຢາຫຼໍ່ລື່ນສຳລັບຄູ່ຮັກທ່ານໃດທີ່ມັກມີກິດຈະກຳເນາະ ເຮັດໃຫ້ກິດຈະກຳຂອງທ່ານຟິນຂຶ້ນເຕັມຮ້ອຍ ແລະກໍຍັງມີນ້ຳຢາລ້າງນ້ອງສາວ ໃຜທີ່ມັກເຂົ້າຫ້ອງນ້ຳສາທາລະນະ ຕິດລົງຂາວຈັ່ງຊີ້ ຮີບເອົາໄປໃຊ້ທຸກຄົນ ໃຊ້ດີແຮງເດີ. ສຸດທ້າຍນີ້ກໍຂໍຂອບໃຈຄົນທີ່ໂດເນດມາ 10 20 ພັນ ລາຍຊື່ຕາມໜ້າຈໍນີ້ເລີຍ ແລະໃຜທີ່ຢາກໃຫ້ເຮົາເຮັດໜັງຕໍ່ ສາມາດໂດເນດ ຫຼືວ່າຊັບພອດມາໄດ້ຜູ້ລະ 10 20 ພັນ ເຮົາກໍຮັບເດີ.